ນໃດນ້ອງ? ຮ້ອນແດດ. ແດດເບິດມື້ກວ່ານີ້ກໍຍັງບໍ່ເປັນຫຍັງ. ອ້າຍໃຫ້ເອົາໜ້າສູ້ຄັກແທ້ນີ້. ໂດຍ. ແຍງໃສ່ແຂ້ວເຫຼືອມແມງໆ. ໂດຍ. ເຫັນແຕ່ແຂ້ວ. ເຫັນແຕ່ແຂ້ວເນາະ. ຈັບດີເດີ ຢ່າໃຫ້ບັ້ງໄຟເຕັ້ນໄດ໋. ແລ້ວນ້ອງຊາຍຕື່ນເຕັ້ນຢູ່ບໍ່ ບັ້ງໄຟຄັ້ງແລກ? ຄັ້ງແລກອີ່ຫຼີນີ້ບໍ່? ຄັ້ງແລກອີ່ຫຼີ. ເວົ້າດັງໆນີ້ຢູ່. ຄັ້ງແລກອີ່ຫຼີ. ຄັ້ງແລກອີ່ຫຼີ. ໂອ້ ຕົວະບໍ່ໄດ້ເດ້ເນາະ. ຢູ່ໃນວັດວາອາຮາມນີ້ຕົວະ ບໍ່ເຄີຍ ບໍ່ເຄີຍໄປ. ບໍ່ເຄີຍຈູດຈັກເທື່ອ. ໄປ ມີແຕ່ໄປເບິ່ງ ໄປເບິ່ງຊື່ ໆ. ໄດ້ບໍ່? 3 ໂລ. ຈູດລອງເບິ່ງເລີຍໄປ. ບໍ່ໄດ້ເດ້ນ້ອງສອນ ຖືຊັ້ນບໍ່ໄດ້ເດ້ ຫາງຫັກເດ້. ຫັກບໍ່? ຕ້ອງຊີ້ ແມ່ນ ຕ້ອງຖືຊັ້ນ. ໂດຍເນາະ ເອົາ ເບິ່ງ ຂ້ອຍຊິສູບ ຊິສູບຂະມອນກ່ອນ. ສູບຂະມອນ. ຕື່ນເຕັ້ນໄດ້ບັ້ງໄຟໃໝ່ພີ່ນ້ອງເນາະ ຄັ້ງແລກ. ເອົາມື້ນັ້ນກ່ອນ ມື້ແລງເດີ. ໂດຍ. ມາລັກຈູດຜູ້ດຽວໄດ໋ ຜິດໄດ໋. ໂອ້ ຈູດຕ້ອງມີສູດເພິ່ນໄດ໋ ຈູດແຕກໃສ່ເດ້ຫັ້ນ. ໂອ້ຍ ເນາະ ຕັດພາບມາບັດນີ້ເນາະ ກະມີສຽງຮ້ອງສຽງກອງ ສຽງຮ້ອງສຽງລຳແດ່ພີ່ນ້ອງເນາະ. ເອົ້າ ກະເປັນຄັ້ງແລກຂອງນ້ອງສອນພີ່ນ້ອງເນາະ ທີ່ຊິໄດ້ມີບັ້ງໄຟເປັນຂອງຕົວເອງເນາະ. ມີແມ່ທາງຝັ່ງໄທ ທາງບ່າວບຸນສາລະວັນເພິ່ນເນາະ ເຫັນວ່າທາງບ່າວເຜິ້ງເຄີຍຫຼ້າກັບທາງນ້ອງສອນຍັງບໍ່ທັນມີບັ້ງໄຟ ເພິ່ນກະຊົດຊ່ອຍມາ ຖືວ່າທຳບຸນທຳທານເຂົ້າວັດອີກສ່ວນໜຶ່ງພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ເນາະ ມາກັນຕອນຄ່ຳໆແລງໆແລ້ວພີ່ນ້ອງເນາະ ກະຕັດພາບມາກະເຫັນອັນ ເຂົາເອີ້ນພິສັງກໍເນາະ ບາດເນາະ ບ້ານເຮົາເອີ້ນບາດນະ ເຮົາໃສ່ໄປສ່ຳເຮົາມີພີ່ນ້ອງເນາະ ອະນຸໂມທະນາ 5,000 ກີບເນາະ. ເອົາ ເຂົ້າວັດທຳບຸນພີ່ນ້ອງເນາະ ທຳບຸນທຳທານເນາະ ບໍ່ວ່າທຳບຸນທຳທານ ບໍ່ວ່າທຳຢູ່ໃສກະໄດ້ບຸນເບິດພີ່ນ້ອງເນາະ ບໍ່ເຫັນໃນຊາດນີ້ດອກ ແຕ່ວ່າຊິເຫັນໃນຊາດໜ້າພີ່ນ້ອງເນາະ. ເອົາ ແລະເນາະ ທາງແມ່ໃຈດີເພິ່ນກະ ໂອ້ ດີອົກດີໃຈຫຼາຍພີ່ນ້ອງເນາະ ທີ່ເພິ່ນໄດ້ຊົດຊ່ວຍ ໂດຍ ເນາະ ພີ່ນ້ອງເນາະ. ອ້າວ ນ້ອງສອນຕິດໝາກລະເບີດ ປັບ ປຶບ ຄັ້ງແລກບໍ່ນີ້? ໂດຍ. ຄັ້ງແລກເນາະ ໄດ້ບັ້ງໄຟຈູດຂອງຕົວເອງເນາະ. ໂດຍ. ເນາະ ເອົາ ຄັ້ງແລກ ແລ້ວກະຮູ້ສຶກວ່າເປັນຄັ້ງແລກຂອງວັດນຳເນາະ. ໂດຍ ຍ່ານ້ອງ ໂດຍ ວັດກະຄັ້ງແລກ ປີແລກຄືກັນ. ປີແລກເນາະ ປີແລກແຮງມາເລີຍເດ້ນ້ອງສອນເຈົ້າກະໄດ້. ໂດຍ. ໂດຍ. ໂດຍເນາະ ເນາະ ຈ່າຍເງິນເພິ່ນກ່ອນ ຊິຈັບໃຫ້ໂທລະສັບ ປຶບ ນັບເບິ່ງ. ໂດຍ ໜຶ່ງ ສອງ ສາມ ແລ້ວເດ້ ສີ່ເນາະ ຫ້າ ຫົກ ເຈັດ ແປດ ເກົ້າ 10 600,000 ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 10 ເທົ່າໃດ? 18 18 ລ້ານ. ໃສ່ເບິ່ງ ໂອ້ຍ ເນາະ ຮອດ 18 ລ້ານພຸ້ນ. ໂອ້ຍ ຄັກແລ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 18 ເນາະ. ເທົ່າໃດ? 18 ລ້ານ ນ້ອງສອນເທົ່າໃດ? ເທົ່າໃດ? ອັນນີ້ລ້ານແປດເນາະ. ເພິ່ນຈູດຢູ່ໃສ? ສະບາຍດີປ້າລຸງແດ່ນ້ອງສອນ ນ້ອງສອນ ສະບາຍດີປ້າລຸງຢູ່. ສະບາຍດີປ້າລຸງ ເນາະ. ສະບາຍດີເດີ ເນາະ ເອົາ ເປັນຄັ້ງແລກຂອງນ້ອງຊາຍຂ້ອຍພີ່ນ້ອງເນາະ. ເນາະ ບັ້ງນ້ຳໜັກ 3 ໂລ. ໂດຍ ເນາະ ເນາະ ຂີປະນາວຸດນະ ເອົາ ເປັນການມ່ວນຊື່ນ ການລະເລ່ນພື້ນເມືອງອີກຢ່າງໜຶ່ງພີ່ນ້ອງເນາະ. ອັນນີ້ແບບຊ່າງທາງໃດເນາະເຈົ້າ? ຊ່າງ ມາຈາກອັນເຂດໃດ ເຂດທາງເຮົາຢູ່ບໍ່ເນາະ? ເພື່ອຊິໄດ້ຄຸ້ນເຄີຍ ເພື່ອຊິໄດ້ຮູ້ຈັກ. ຊ່າງຫຍັງເດ້ນີ້ເນາະ? ບ້ານໂພນຊິມ ບ້ານໂພນຊິມ ບຶງຫວ້າບໍ່? ບຶງຫວ້າແຫຼະແຖວນັ້ນ. ຊ່າງລົບບໍ່? ນັ້ນແຫຼະເນາະ ເຂດນັ້ນ. ໂອ້ ເຂດນັ້ນບັ້ງໄຟຖືວ່າ ໂດ່ງດັງ. ໂອ້ ໂດ່ງດັງເດ້ພີ່ນ້ອງເນາະ. ບຶງຫວ້າແຫຼະກະທີໜຶ່ງແລ້ວແຕ່ກີ້ເນາະ. ພຸ້ນພີ່ນ້ອງເນາະ ມາແລ້ວ ສາມບັ້ງຂ້າງຫຼັງ. ເອົາ ໃຜຊິເອົາບັ້ງໃດກະເລືອກເອົາເດີເນາະ. ເປັນສີ່ບັ້ງ. ສອນໄດ້ແລ້ວເນາະ. ກໍເອົາບັ້ງນີ້ໂລດແຫຼະ ຈູດໃຫ້ມັນຂຶ້ນກ່ອນເລີຍ. ໂຕນີ້ຂອງຂ້ອຍແລ້ວກັນ. ເອົາ ຂ້ອຍໂຕນີ້ກໍແລ້ວກັນ. ໃຫ້ບ່າວບຸນເລືອກກ່ອນ ຂ້ອຍເລືອກນຳຫຼັງເນາະ. ເອົາ ເອົາ ຂອບມຸກຂອບໃຈທາງແມ່ໃຈດີເພິ່ນຫຼາຍໆ ພີ່ນ້ອງເນາະ. ທາງບ່າວບຸນກໍໄດ້ເປັນສະພານບຸນເນາະ ບູຊາໃຫ້ກັບນ້ອງສອນ ນ້ອງເຜິ້ງເຄີຍຫຼ້າ ຜູ້ລະບັ້ງເນາະ. ໂດຍ ຂອບມຸກຂອບໃຈຫຼາຍໆ ເຈົ້າ. ໃນຕ່າງປະເທດພຸ້ນລະເນາະ. ພຸ້ນເນາະ ຢູ່ບ່ອນເພິ່ນຈູດມື້ອື່ນເນາະ. ຫາງບັກໃຫຍ່ພີ່ນ້ອງເອີຍ ເນາະ. ໄປເມືອ ໃຫຍ່ສຸດເປັນຈັກໂລ? 120. 120 ໂລ. ເປັນບັ້ງໃບແສນເດ້ເນາະ. ໃບແສນ. ໂດຍ. ມີຈັກບັ້ງນະ? ເພິ່ນບໍ່ໃຫ້ຈັບແນວນັ້ນເດ້ນ້ອງ ຈັບບັກຊີ້ ຈັບຫົວແມ່. ຫ້າບັ້ງເນາະ. ຕົ້ມກິນມັນເມືອໄປ. ຕົ້ມກິນບໍ່? ຊ່າງວ່າເດ້ເຮີ້ຍ ຕົ້ມບັ້ງໄຟ. ເຫຼືອບັ້ງໄຟມື້ຄືບັ້ງໜຶ່ງຍັງບໍ່ໄດ້ມີເຈົ້າພາບ. ຍັງເຫຼືອອີກບັ້ງໜຶ່ງ ບັ້ງໜຶ່ງເນາະ. 4 ລ້ານ. 4 ລ້ານກີບ. 4 ລ້ານກີບ ບັ້ງໄຟໝື່ນ. 24 ໂລ. 24 ໂລ. 24 ໂລ. ບັ້ງເພິ່ນເອົາໃຫ້ລົງມາໃຫ້ເບິ່ງມື້ນັ້ນນະ. ເຫັນແຕ່ຫາງມັນບໍ່ ຊີ້ອອກມາເນາະ. ຍັງບໍ່ມີໃຜຈັບຈອງເນາະ. ຢູ່ບັ້ງໜຶ່ງ ບັ້ງໄຟ ໄຟແສນ. ບັ້ງນ້ອຍກໍຫຼາຍແລ້ວ. ບັ້ງນ້ອຍ ບັ້ງນ້ອຍກໍຍັງຫຼາຍເນາະ. ເບິດຫຼາຍແລ້ວ. ເບິດຫຼາຍແລ້ວເນາະ. ອັນນີ້ບໍ່ມີສິດຂອງຂ້ອຍເນາະ ຢ້ານນ້ຳເຂົ້າເດ້. ຢ່າຍັດລົງເດ້. ເຮົາຊິເອົາໄປນຳເດ້ເນາະ. ເຮົາຊິເອົາໄປນຳ ແລ້ວເຮົາຕ້ອງມີອັນນີ້ຕິດ. ເນາະ. ດຽວເຮົາຫາຕິດອັນ ສະກອດເທບກໍໄດ້ ສະກອດເທບອັນດຳຕິດກໍໄດ້ເນາະ. ໂດຍ. ນຳລົດເຮົາມີຢູ່. ນ້ຳເຂົ້າບໍ່ປັນຫາດອກ ກໍຢ້ານແຕ່ອາກາດເຂົ້າຫັ້ນແຫຼະ. ແຂ່ງກັນບໍ່ເຮົາ ບ່າວເຜິ້ງ? ເອີ ລຸງວ່າແນວໃດກໍແນວນັ້ນແຫຼະເນາະ ຊິແຂ່ງກັນເອງນີ້ບໍ່? ແຂ່ງກັນໄດ້. ແຂ່ງໄຟບໍ່ຢາກແດດບາດນີ້. ຂຽນຊື່ໃສ່ເລີຍບໍ່? ຂຽນຊື່ໃສ່ນີ້ບໍ່? ໂດຍ ຂຽນເລີຍກໍໄດ້ ເອົາ. ເວລາຈູດແລ້ວຊິປະກາດໃຫ້. ໂດຍ. ຂຽນກໍໄດ້. ເອົາໃຫ້ທາງລຸງຈັນເພິ່ນລົງມືເອງກໍໄດ້ເນາະ ເນາະ. ເອົາ ໃຜຊິເອົາກ່ອນ ເອົາເດີ. ຢູ່ຂອງບັ້ງໄຟໝື່ນເດີພີ່ນ້ອງເດີເນາະ. ໂອ້ ບັ້ງຂອງນ້ອງສອນກັບບັ້ງອັນທາງນີ້ນີ້ ຊິສົງໄສຊິຄົນລະຄ້າຍເດ້ນີ້ເດ້ເນາະ. ໂດຍ. ສູດນີ້ໂປໂປໂປຂອງທາງນ້ອງສອນເພິ່ນ. ເນາະ ໂຄສະນາກັນເຂົ້າມາໄດ້ເດີເນາະ ຢູ່ທີ່ວັດເນາະ. 24 ໂລເນາະຍ່າເນາະ 24 ໂລ ບັ້ງໄຟໝື່ນເນາະ. ເຈົ້າຜູ້ປະທານລົງມາຜູ້ດຽວເລີຍ. ຂຽນເປັນບໍ່ນ້ອງສອນ? ງາມບໍ່? ງາມ. ບັ້ງໄຟໝື່ນ. ໂອ້ ສຸດແນວນີ້ແຫຼະ ຂ້ອຍຂຽນງາມນີ້. ເພາະບັ້ງທີຫ້າ ໄປຢ້ຽມ ມີຄົນຈອງ ທີ່ສັ່ງມາ ທີ່ສັ່ງມາຫ້າບັ້ງ ໃນລາຄາ 4 ລ້ານ 5 ເນາະ. ເນາະ ຄືຊິຈັກຢູ່ເນາະ ສ່ຳນີ້ເນາະ ບ່າວຈັນ Channel. ເອົາ ຂຽນນີ້ໄປເລີຍ. ເອົາ ຂຽນໃຫ້ທາງບ່າວບຸນເພິ່ນກ່ອນ. ມາ ບ່າວສອນ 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 ສອນລາມ ສອນເຫງົາ. ບ່າວສອນລາມເນາະ. ສອນເຫງົາກໍໄດ້. ສອນເຫງົາ. ຈູດບັ້ງໄຟປີນີ້. ບ່າວຈັນ Channel. ສອນເຫງົາ ຖືກ ບ່າວຈັນ. ພໍອອກຈັນສອນ. ຢ່າຂຽນໃສ່ໝາກມັນໄດ໋ ອັນລຸງ ເພິ່ນຊິບໍ່ເຫັນ ເວລາເພິ່ນລ່ອງນ້ຳ. ໂດຍ ເນາະ ໄດ້ຢູ່ສ່ຳນັ້ນ. ມີຈັກຫາງຍ່າ? ມີຈັກຫາງ? ສອງ. ສອງຫາງ. ສອງຫາງ ຫາງນ້ອຍກັບຫາງໃຫຍ່. ຕ້ອງບັ້ງໄຟແສນເນາະ ໄຟໝື່ນ. ນີ້ຫາງບັ້ງໄຟແສນ ໄຟນ້ອຍເຮົາມີຫາງ. ເພິ່ນຈູດໄປພຸ້ນບໍ່ຍ່າ ຫຼືວ່າຈູດໄປພີ້? ອໍ ໂດຍ ໂດຍ ຈູດໃສ່ສັດເຂົ້າພູເລີຍພີ່ນ້ອງເນາະ. ທາງພຸ້ນບໍ່ມີບ້ານຄົນ. ໂດຍ ໂດຍ. ສັດເຂົ້າພູ. ບ່າວຈັນ ບໍ່ແມ່ນຈັນສອນເນາະ. ບໍ່ ຍັງບໍ່ທັນຮອດເຈົ້າ. ອໍ ເຈົ້າເພິ່ນບໍ່? ເປັນຈັນສອນ. ບ່າວສອນ ບ່າວສອນ ສອນ ສອນບ້ານສະແລວເນາະ. ສອນສະແລວ. ຈັນສອນ ຄິງຄຳ. ຄືມື້ເປີດງານຈູດແມ່ນມື້ອື່ນ ໃນເວລາ ເອົາກ່ອນແມ່ນບ່າວບຸນເຈົ້າ. ຈ່າຍຕິ ຈັນສອນ. ຈັນສອນບໍ່ທັນຈ່າຍຕິຫຍັງ? ຍັງ. ບອກວ່າຈ່າຍເລີຍກໍໄດ້ ເພາະວ່າເງິນຕ້ອງເອົາ ຍ່າເອົາອອກກ່ອນ. ບອກວ່າຈ່າຍເລີຍກໍໄດ້ ມັນຈັ່ງສະບາຍ. ບັ້ງໄຟຍັງບໍ່ທັນເອົາເນາະ? ຍັງ. ເຮີ້ຍ ເອົາແລ້ວບັ້ງໄຟ. ເອົາແລ້ວ ເຂົາບອກຄຸຍເອົາໃຫ້ລະ. ເສືອໄປນີ້ໄດ້ຫຼາຍຊື່ເຂົາ. ອ້າວ ຂຽນຊື່ສຽງລຽງນາມໃສ່ເນາະ. ນີ້ແລ້ວນີ້ ວ່າສຸດສີມືໄດ້ແຫຼະ ນີ້ກໍໄດ້. ບັ້ງນີ້ຄືບໍ່ມີໝາກໃຫ້ນີ້ ເພິ່ນຊິລ່ອງນ້ຳຈັ່ງໃດລະບາດ. ອ້າວ ແລ້ວກັນບາດນີ້. ໂອ້ ເນາະ ເພິ່ນຊຳນານ ເພິ່ນຊຳນານ ເນາະ. ມັນຫັກແລ້ວໄມ້. ອັນມີອັນເຈົ້າຂອງຄ້າຍເພິ່ນມາລອງນ້ຳໃຫ້ຢູ່ແຕ່ວ່າຍານີ້ນະ. ແມ່ນ. ອໍ ໂດຍ ໂດຍເນາະ. ເຈົ້າຂອງຄ້າຍເພິ່ນຊິມານັ້ນໃຫ້ເບິດເລີຍ. ໂດຍ ໂດຍ ໂອ້ ໄຄຢູ່ເນາະ. ແມ່ນ. ເຈົ້າຊິລອງບໍ່? ຂ້ອຍ ໂອ້ ປະສົບການເກັບກ່ຽວມາກໍລືມໝົດເລີຍເດ້. ໂດຍ ແຕ່ຫຼາຍຟ້າຫຼາຍປີເລີຍ 10 ກວ່າປີແລ້ວເດ້ ບໍ່ໄດ້ຫຼິ້ນ. ຂາດຫຼາຍຫ້າງມາລະເຈົ້າເນາະ. ຫ້າງ ໂອ້ ມີແຕ່ບໍ່ຫຼາຍນະ. ຂຶ້ນຫ້າງໃດກໍດຳຄືມຶງບໍ່? ດຳກໍຮອດຄວັນບັ້ງໄຟ. ຂຶ້ນຫ້າງໃດຄົນອອກປາກບໍ່? ນະ ໂອ້ຍ ຝຸ່ນຖົມຫົວພີ່ນ້ອງ ເນາະ. ນັ້ນລະ ຂ້ອຍຢາກຂຶ້ນຈູດຢູ່ແຕ່ຢ້ານ. ອ່ານອອກຢູ່ບໍ່? ໂດຍ ບ່າວເຜິ້ງເຂີຍຫຼ້າ. ເຂີຍຫຼ້າ. ໂດຍ ເນາະ ບ້ານເຮົາເພິ່ນຈະຂຽນຈັ່ງຊີ້ພີ່ນ້ອງເນາະ. ຮຽບຮ້ອຍ ຮຽບຮ້ອຍ. ແຕ່ພາປ້າພາລຸງເພິ່ນຍ່າງຂຶ້ນຊົມບໍ່? ເຂົາດຶງເຊືອກນີ້. ອັນນີ້ຂະນ້ອຍເອົາໄປແຫ່ໄປຫຍັງໄດ້ເນາະ. ໄດ້ ໄດ້. ມີແຕ່ມື້ງານແຫຼະ ມີແຕ່ມາໂຮມກັນເນາະ. ເຊົ້າມາແຈ້ງໃຫ້ເພິ່ນໄປເຂົ້າມາປະຈູດ ມາແຈ້ງບອກ ວັດຊິຈູດ ເພິ່ນຊິຍື່ນປ້າຍໃຫ້ ຂອງຊຸມເຈົ້າຕາມນັ້ນເລີຍ. ໂດຍ. ບ່າວຈັນ ບ່າວບຸນບໍ່ ບ່າວຫຍັງ ເພິ່ນຊິຂຽນປ້າຍວ່າ ແບບວ່າ ມັນບໍ່ໄປຕາມລຳດັບໄດ້ ໃຜມາ ໃຜມາກໍຈູດ. ໃຜມາແລ້ວໄປສະເໜີເພິ່ນ ໃຜໄປ ຖ້າຕາມລຳດັບມັນບໍ່ໄດ້. ບໍ່ໄດ້. ໃຜເຮັດໜ້າໄດ້ແມ່ນ ໃຜພ້ອມໄດ້ແມ່ນຂຶ້ນເລີຍເນາະ. ໃຜມາກໍສະເໜີແລ້ວກໍດຶກກ່ອນ. ໃຜມາກໍອັນບັ້ງໄຟຊື່ນີ້ເນາະ ເວລາເທົ່ານັ້ນເທົ່ານັ້ນຊິຂຶ້ນ. ບັ້ງໄຟຫຼາຍພີ່ນ້ອງເອີຍເນາະ ຄືໄດ້ຍິນວ່າເກືອບ 200 ເນາະ. 100 ປາຍ. ຈູດບໍ່ຫວັ່ນບໍ່ໄຫວແລ້ວນີ້ພີ່ນ້ອງເອີຍ. ຄັນບໍ່ຈູດແຕ່ເຊົ້າແລ້ວຢ້ານບໍ່ເບິດ. ປ່າແຖວນີ້ຢ້ານກູດເບິດພຸ້ນແລ້ວເນາະ. ເອີ ພີ່ນ້ອງ ເອີ ໄຟຫຼາຍ. ເຮົາຝາກໄວ້ນຳຍ່າເພິ່ນບໍ່ນີ້ ຫຼືວ່າ ບໍ່ແລ້ວ ເຮົາເອົາໄປນຳ ເອົາຢູ່ຫຼັງລົດ. ດຽວເຂົາ ລົງ ນອນກອດມື້ແລງ ຈັ່ງເກີນເນາະ. ເອົາມື້ນອນກອດມື້ແລງ. ໂດຍເນາະ. ຈັ່ງຂຶ້ນງາມ. ນ້ອງຊອດ ເອົາມື້ນອນກອດມື້ແລງເດີ. ໂດຍ. ໄປລັກຈູດຜູ້ດຽວໄດ້ ຜິດໄດ້. ໂອ້ ຈູດຕ້ອງມີສູດເພິ່ນໄດ້ ຈູດແຕກໃສ່ເດ້ຫັ້ນ. ໂອ້ຍ ຄັນໄປຄັນມື້ໃດລັກຈູດຜູ້ດຽວບໍ່ໄດ້ເດີ ອັນຕະລາຍເດ້. ເມຍບໍ່ໄດ້ມານຳພີ່ນ້ອງເອີຍເນາະ ມາແຕ່ຊຸມເຮົາ. ເອີ ໃຄຢູ່ດອກ ຈູດໃສ່ຫົວຜູ້ດຽວນີ້ແຫຼະ. ນີ້ແຫຼະນີ້ ບໍ່ທັນເອົາບໍ່? ບໍ່. ຜູ້ນີ້ຍັງໂສດຢູ່ ຜູ້ນີ້. ເອົ້າ ຊິໄດ້ລູກ ຊິໄດ້ເມຍ ຊິໄດ້ຄູ່ຄອງກັບງານນີ້ແຫຼະ ນ້ອງຊອນເດ້ເນາະ. ຢູ່ໝ່ອງມັນແຈ້ງໆແດ່ເນາະ. ໄປ ຫ້າງພຸ້ນລະ ໄປຖ່າຍຢູ່ຫ້າງກໍໄດ້ ພາພີ່ພານ້ອງຂຶ້ນເບິ່ງ. ໄປແບກຂຶ້ນນ້ອງຊອນ ໄປ. ຫາກ້ອຍ ມາ ຂ້ອຍຖືເອົາກໍໄດ້ເນາະ. ຂອງເບິ່ງ. ໂດຍ ຮຶບ ເດີ ຫົວເດີ ສອນສອງບັ້ງເຈົ້າ ເອົາ ໄປ ໄປ ໄດ້ບໍ່? 3 ໂລ. ຈູດລົງເບິ່ງເລີຍໄປ. ບໍ່ໄດ້ເດ້ນ້ອງຊອນ ຖືຊະບໍ່ໄດ້ເດ້ ຫາງຫັກເດ້. ຫັກບໍ່? ຕ້ອງຊີ້ ແມ່ນ ເອີ ຕ້ອງຖືຈັ່ງຊັ້ນ ໂດຍເນາະ. ຄ່ອຍໆ ຄ່ອຍໆ ເນາະ ເອົາ ເບິ່ງ ຂ້ອຍຊິສູບ ຊິສູບຂະມວນກ່ອນ. ສູບຂະມວນ ຕື່ນເຕັ້ນໄດ້ບັ້ງໄຟໃໝ່ພີ່ນ້ອງເນາະ ຄັ້ງແລກ ໂດຍເນາະ. ຂຶ້ນດອກ ຂຶ້ນດອກ ຢ່າງໜຶ່ງກໍເປັນ ໂອ້ ພັດທະນາແລ້ວ. ເພິ່ນມີແຂ່ງເຮືອພ້ອມບໍ່ ອັນທາງວັດນີ້ກໍໄດ້ ພຸ້ນເຮືອເພິ່ນ. ເປັນເຮືອທີ່ປະຈຳວັດເພິ່ນ ມີງານໃຫ້ເພິ່ນມາແກ່ເອົາ. ໂດຍເນາະ ເອົາພີ່ນ້ອງເນາະ. ມື້ນເນາະ ຈູດເນາະ ຂາດລະ ຢ່າຕື່ນເຕັ້ນ 3 ໂລ ເນາະ ໃຈເຢັນໆ 3 ໂລ. ອັນນີ້ແຮງອັນຕະລາຍອັນນີ້ຮະເນາະ ໄປໃຈຮ້ອນກັບບັ້ງຟືນບັ້ງໄຟບໍ່ໄດ້ ຢູ່ນີ້ເລີຍ ເຂົາເຮັດວົງ. ໂອ້ ວົງດົນຕີ. ໂອ້ ນີ້ກະເລື່ອງປະສົບການຂອງຈູດບັ້ງໄຟນີ້ບໍ່ປານໃດພີ່ນ້ອງເນາະ ມັກຈູດບໍ່ກໍມັກຈູດຢູ່ ແຕ່ວ່າບໍ່ຄ່ອຍມີປະສົບການທາງດ້ານນີ້ປານໃດ. ໂອ້ ເມື່ອກ່ອນສະໄໝຍັງນ້ອຍຂ້ອຍຕອກເອງໄດ໋ ບັ້ງໄຟເດັກ. ຕອກເອງ. ອໍ ອັນນີ້ບັ້ງໄຟແສນເນາະ. ໂອ້ ຫາງໃຫຍ່ເລີຍ. ໂອ້ໂຫ ໂອ້ ເພິ່ນເອົາຕົ້ນໄມ້ມາເປັນຕົ້ນເລີຍເດ້ນີ້. ໂອ້ ເພິ່ນເອົາຕົ້ນໄມ້ຕົ້ນນີ້ເລີຍນີ້ພີ່ນ້ອງເນາະ ບໍ່ໄດ້ເອົາມາກົນໃສ່ ແບບວ່າຕົ້ນໄມ້ສອງຕົ້ນພໍດີເລີຍຫັ້ນນະ. ຕົ້ນກົກໝາກຂີ້ເຫຼັກເລີຍ. ຄັກອັນນີ້. ນີ້ຄືສະຖານທີ່ເນາະ ເຂົາຈູດເຂົາມັດກ່ອນບໍ່? ແມ່ນ. ສະຖານທີ່ ທ່ານຜູ້ມີກຽດ ເຂົາມັດບ່ອນນັ້ນ. ຄະນະກຳມະການ ແລ້ວກະອັນນັ້ນພີ່ນ້ອງເນາະ. ຄະນະຜູ້ຫຼັກຜູ້ໃຫຍ່ເນາະ. ໂດຍ ເຈົ້າອາວາດວັດ ແລ້ວກໍລູກສິດລູກຫາມາຈາກທາງອື່ນທາງໄກນະ. ໂດຍ. ທາງຫຼັງວັດເນາະ. ໂດຍ. ສູງກວ່າວັດເນາະ ຢູ່ຫຼັງວັດ. ອໍ ໂທ້ ພີ່ນ້ອງເນາະ. ໄປ ໄປ ຢູ່ບໍ່ໄດ້ ໂອ້ ໄປ ຖ່າຍຢູ່ຫ່າງນີ້ແຫຼະ. ເອົານີ້ກ່ອນ ຖ່າຍເອົາຫ່າງກ່ອນ. ເອົາ ເອົາເນາະ ໄວ້ ໄວ້ໄດ້ນີ້ ຄົນໜຶ່ງເດີ ອຶບ ຊ້ານີ້ ຕັດໄປ. ຕັດໄປກໍຂໍໂທດຂໍອະໄພພີ່ນ້ອງເນາະ. ບັ້ງໄຟນ້ອຍໆ. ໄມ້ກໍບໍ່ໄດ້ພີ່ນ້ອງເນາະ. ປະສົບການໃໝ່ຂອງນ້ອງສອນເພິ່ນເນາະ. ໂດຍ. ຍັງບໍ່ເຄີຍຈັກເທື່ອນ້ອງສອນວ່າ. ໃສນ້ອງສອນ ຢືນເບິ່ງດູຫາເນາະ ຢືນເບິ່ງດູ ຊິຖ່າຍຄູ່ຫາງບັ້ງໄຟໃຫ້ປ້າລຸງໄດ້ເບິ່ງນີ້ເນາະ. ຄັ້ງແລກຂອງນ້ອງເພິ່ນນີ້ຄັບພີ່ນ້ອງເນາະ. ຄ່ອຍເດີ ຄ່ອຍເດີ. ເອົາ ຈັບຢ່າໃຫ້ຫຼຸດມືເດີ. ໂດຍ. ຈັບຄົນລະຂ້າງ. ອໍ ໂຕ ຄັ້ງແລກບໍ່ນ້ອງ? ໂດຍ. ເປັນບັ້ງໄຟເປັນຂອງຕົວເອງເນາະ. ໂດຍ. ກໍຂອບບຸນຂອບຄຸນທາງແມ່ໃຈດີທາງຝັ່ງໄທເພິ່ນພີ່ນ້ອງເນາະ. ໂດຍ. ເອົາ ທີ່ໃຫ້ເຮົາໄດ້ມີກຽດໃນງານນີ້ອີກພີ່ນ້ອງເນາະ. ທຸກຄົນແຫຼະພີ່ນ້ອງເນາະ ມາງານບຸນກໍຢາກ ບຸນບັ້ງໄຟກໍຢາກມີບັ້ງໄຟ ພໍມີໜ້າມີຕານຳເພິ່ນ ແຕ່ອັນນີ້ກໍຖືວ່າດີອົກດີໃຈຫຼາຍພີ່ນ້ອງເນາະ ທີ່ໄດ້ເປັນສ່ວນໜຶ່ງເນາະ ໄດ້ຮ່ວມອະນຸໂມທະນາບຸນເນາະ. ທາງບ່າວເຜິ້ງກໍຊິອາສາເປັນອັນສະພານບຸນໃຫ້ທາງແມ່ເພິ່ນພີ່ນ້ອງເນາະ. ເຮົາກໍໄດ້ທຳບຸນຮ່ວມຊາດ ຕັກບາດຮ່ວມຂັນເພິ່ນວ່າພີ່ນ້ອງເນາະ. ໄປພີ່ນ້ອງເນາະ ໄປ ໄປ. ໂທ້ ຈັກອົງສາເດ້ນີ້ເນາະ. ອັນນີ້ເປັນບັ້ງຂອງເຄີຍຫຼ້າ ອັນນີ້ຂອງທາງລຸງເຮົາເນາະ ຫົວໜ້າແກນນຳພີ່ນ້ອງເນາະ. ຫົວໜ້າແກນນຳ. ເອົາເນາະ ຈັ່ງໃດກໍຕາມແຕ່ພີ່ນ້ອງເນາະ ບັ້ງໄຟ ຫຼືວ່າຮ່ວມທຳບຸນໃນຮອບນີ້ກໍຖືວ່າເປັນກຽດອີກຢ່າງໜຶ່ງສຳລັບທາງບ່າວເຜິ້ງກໍວ່າແມ່ນ ທາງນ້ອງສອນກໍວ່າແມ່ນພີ່ນ້ອງເນາະ. ເປັນບຸນເນາະ. ຖ້າວ່າບໍ່ມີແມ່ເພິ່ນສົມທົບບຸນມານີ້ເນາະ ທາງເຮົາກໍຄືຊິບໍ່ໄດ້ມາຢືນຈັບບັ້ງໄຟໃນບຸນງານນີ້ພີ່ນ້ອງເນາະ. ກະງານບຸນງານວັດນີ້ກະຄືເປັນຄັ້ງແລກຂອງວັດພີ່ນ້ອງເນາະ ແລະກະເປັນຄັ້ງແລກຂອງນ້ອງສອນ. ໂດຍ. ເນາະ ທີ່ໄດ້ຈັບບັ້ງໄຟ. ໂດຍ. ແມ່ນອີ່ຫຼີບໍ່ຈັກ ຕົວະອ້າຍບໍ່ຈັກນີ້. ອີ່ຫຼີ. ອີ່ຫຼີບໍ່? ຄັ້ງແລກ. ໂດຍເນາະ. ໂອ້ ບໍ່ເປັນຫຍັງດອກພີ່ນ້ອງເນາະ ໃນວັດຊ້ຳເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນທາງແມ່ໃຈດີເພິ່ນເນາະພີ່ນ້ອງເນາະ. ໂດຍ. ເອົາ ກະຂອບບຸນຂອບຄຸນທາງແມ່ໃຈດີທາງຝັ່ງໄທພີ່ນ້ອງເນາະ ທີ່ໃຫ້ເຮົາໄດ້ມີສ່ວນຮ່ວມໃນງານວັດຄັ້ງແລກງານນີ້ພີ່ນ້ອງເນາະ. ກະບໍ່ມີຫຍັງຕອບບຸນແທນຄຸນທາງແມ່ເພິ່ນ ກະມີແຕ່ຄຳເວົ້າຄຳຈາ ແລະກະຄຳອວຍໄຊອວຍພອນເນາະ ໃຫ້ແມ່ຢູ່ເຢັນເປັນສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເນາະ. ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເດີແມ່ເດີເນາະ. ໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ສາທຸເນາະ. ເອົາ ທາງນ້ອງສອນ ຄັ້ງແລກຂອງເຈົ້າ ແລ້ວກະ ໂດຍ ຄັ້ງແລກຂອງອ້າຍຄືກັນ. ຂໍໃຫ້ຢູ່ດີມີແຮງເດີແມ່ເດີ. ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີສິ່ງດີໆທີ່ມາຫວັງດີກັບແມ່ ມາຕອບແມ່ຄືນ. ສິ່ງໃດທີ່ແມ່ຊ່ອຍຂ້ອຍ ຂໍໃຫ້ແມ່ໄດ້ຄືນສິ່ງນັ້ນ ຂໍໃຫ້ແມ່ໄດ້ຫຼາຍໆກວ່ານັ້ນອີກ. ກະສາທຸ ຂອບໃຈຫຼາຍໆ. ໄປ ເຮົາກະຊິໄດ້ພາກັນແຫ່ບັ້ງໄຟຕໍ່ພີ່ນ້ອງເນາະ. ແຫ່ໄວ ໆ ຕິດຕາມຮັບຊົມນຳກັນພີ່ນ້ອງເນາະ. ໄປເນາະ ພີ່ນ້ອງເນາະ ເຮົາກະສົມທົບທາງວັດວາອາຮາມເພິ່ນເສັດສິ້ນເປັນທີ່ຮຽບຮ້ອຍ ເຄື່ອນທີ່ພີ່ນ້ອງເນາະ ຄຶກຄັກຄຶກຄັກແດ່ເນາະ. ນ້ອງສອນ ເປັນໃດນ້ອງ? ຮ້ອນແດດ ແດດເບິດມື້ກວ່ານີ້ກໍຍັງບໍ່ເປັນຫຍັງ. ອ້າຍໃຫ້ເອົາໜ້າສູ້ຄັກແທ້ນີ້. ໂດຍ. ແຍງໃສ່ແຂ້ວເຫຼື້ອມແມງໆ. ໂດຍ. ເຫັນແຕ່ແຂ້ວ ເຫັນແຕ່ແຂ້ວເນາະ. ຈັບດີເດີ ຢ່າໃຫ້ບັ້ງໄຟເຕັ້ນໄດ໋. ໂດຍ. ເນາະ ເອີຍເນາະ ເອົາອອກບໍ່ໄດ້ໄດ໋ຫັ້ນ ຖອຍໆເນາະ. ເອີ ເປັນໃດນ້ອງຊາຍ ຕື່ນເຕັ້ນຢູ່ບໍ່ ບັ້ງໄຟຄັ້ງແລກ? ຄັ້ງແລກອີ່ຫຼີນີ້ບໍ່? ຄັ້ງແລກອີ່ຫຼີ. ເວົ້າດັງໆນີ້ຢູ່. ຄັ້ງແລກອີ່ຫຼີ. ຄັ້ງແລກອີ່ຫຼີ. ໂອ້ ຕົວະບໍ່ໄດ້ເດ້ເນາະ. ຢູ່ໃນວັດວາອາຮາມນີ້ຕົວະ ບໍ່ເຄີຍ ຕົວະບໍ່ໄດ້ ບໍ່ເຄີຍໄປ ບໍ່ເຄີຍຈູດຈັກເທື່ອ. ເອີ ໄປ ມີແຕ່ໄປເບິ່ງ ໄປເບິ່ງຊື່ໆ. ໂດຍ. ເອີ ຕື່ນເຕັ້ນບໍ່ ຄັ້ງແລກໃນຊີວິດເນາະ? ຄັ້ງແລກຂອງນ້ອງສອນ ແລ້ວກະເປັນອັນຄັ້ງແລກຂອງວັດທີ່ເພິ່ນໄດ້ຈັດງານບັ້ງໄຟ ງານບຸນບັ້ງໄຟພີ່ນ້ອງເນາະ. ແຕ່ງານບຸນອື່ນເພິ່ນກໍຈັດຢູ່ບໍ່ນ້ອງ ວັດອັນນີ້? ງານອື່ນເພິ່ນບໍ່ເຄີຍໄປ ມີແຕ່ວັດ. ເນາະ ເນາະ ພີ່ນ້ອງເນາະ ແລະເພິ່ນກໍອະນຸໂມທະນາກັນຢູ່ໃນຮົ່ມຕົ້ນໝາກແຕ້ເນາະ. ແມ່ນບໍ່ ຕົ້ນໝາກແຕ້ ຕົ້ນແຕ້ອີ່ຫຼີພີ່ນ້ອງເນາະ. ໂອ້ ລຳໄຍໃນວັດດົກຄັກອີ່ຫຼີເນາະ. ໂອ້ ພະຍານາກ ອົງບັກໃຫຍ່ພີ່ນ້ອງເນາະ. ໂອ້ ເຫຼື້ອມ ເຫຼືອງອາລາມຢູ່ເນາະ ພະຍານາກເນາະ. ເນາະ ວັດພູກວາງ ພູກວາງເນາະ ວັດພູກວາງ ພຸດທະລາລາມ ທະລາລາມ ວ່າຊີ້ແຫຼະເນາະ. ເອົາ ຄັ້ງແລກຂອງນ້ອງສອນເນາະ ຕິດຕາມຊົມກັນໄດ້ພີ່ນ້ອງເນາະ ພວກນີ້ ຫຼືວ່າມື້ອື່ນພີ່ນ້ອງເນາະ. ໂດຍ. ຊິໄດ້ມາຮ່ວມຈູດບັ້ງໄຟນຳເພິ່ນເນາະ ເກັບວຽກເກັບງານແລ້ວພຸ້ນລະພີ່ນ້ອງເນາະ. ໂອ້ ທາງນີ້ກໍໄດ້ພີ່ນ້ອງເນາະ. ງານໜຶ່ງທີ່ເຮົາມາກໍເປັນງານອັນ ງານຍໍຍອດຊ່ອຟ້າເນາະ ກໍເຄີຍເກັບພາບບັນຍາກາດໃຫ້ພີ່ນ້ອງປ້າລຸງໄດ້ຮັບໄດ້ຊົມແລ້ວແຫຼະພີ່ນ້ອງເນາະ ຄັ້ງໜຶ່ງເນາະ. ເອົາ ພີ່ນ້ອງເນາະ ຕິດຕາມຮັບຊົມນຳກັນພີ່ນ້ອງເນາະ. ໂອ້ ນ້ອງຊາຍລາວແຕ່ງຕົວເທ່ເດ້ມື້ນີ້ ລາວອອກມາບັ້ງໄຟເນາະນ້ອງຊາຍ. ມາເບິ່ງບັ້ງໄຟ ບັ້ງໄຟປະເທດລາວ. ມັກບໍ່? ມັກ. ຄັ້ງແລກບໍ່ໄດ້ຈູດນີ້? ຄັ້ງແລກ ເນາະ. ເອີ ພີ່ນ້ອງເນາະ ເອົາ ຄັ້ງແລກຂອງໃຜກໍຊິດີອົກດີໃຈຄືກັນພີ່ນ້ອງເນາະ ຕື່ນເຕັ້ນແຫຼະ ທາງບ່າວເຜິ້ງກໍຍັງຕື່ນເຕັ້ນເນາະ. ເຮົາໄດ້ຈູດຄັ້ງແລກອະ ເອົາ ໂອ້ ໂອ້ ຮ້ານຄ້າອາລົມດີພີ່ນ້ອງເນາະ ເຂົ້າກິນນ້ຳກ່ອນເນາະ. ເອົາ ຈັ່ງໃດກໍສຳລັບຄລິບນີ້ກໍຊິຂໍໂຕລາພີ່ລານ້ອງແລ້ວພີ່ນ້ອງເນາະ. ໄປ ນ້ອງຊອນລົງມາກ່ອນ ເອົາ ພີ່ນ້ອງເນາະ ຈອດແວະກ່ອນ ລ້າງໄມ້ລ້າງມື ທີ່ເກົ່າທີ່ເດີມ. ແມ່ຄ້າໄປໃສເດ້ເນາະ? ຢູ່ໃນຢູ່ພີ່ນ້ອງເນາະ. ເອົາ ທາງເຮົາກໍຊິຂໍໂຕລ່ຳລາພີ່ລານ້ອງກ່ອນພີ່ນ້ອງເນາະ. ສຳລັບຄລິບນີ້ເນາະ ກໍພານ້ອງຊອນເພິ່ນມາຮັບບັ້ງຟືນບັ້ງໄຟເນາະ ເຂົ້າວັດເຂົ້າວາ. ເປັນໃດນ້ອງ ເຂົ້າວັດເຂົ້າວາຄັ້ງແລກບໍ່? ເນາະ ເອົ້າ ສະບາຍດີປ້າລຸງກ່ອນເນາະ ບາດນີ້ຊິລາແລ້ວບໍ່ໄດ້ບາດນີ້ເນາະ. ເນາະ ສະບາຍດີຈ້າເນາະ ພົບພໍ້ກັນມື້ອື່ນພີ່ນ້ອງເນາະ ຈູດບັ້ງໄຟເນາະ. ຊິກ້າຈູດຢູ່ບໍ່ເຈົ້າ? ຈູດ ຈູດເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເນາະ.